ເອົາ ສະບາຍດີທຸກຄົນ, ມື້ນີ້ມາພົບກັບຂ້າພະເຈົ້າ ຄຳເຜືອ ໄຊຍະເດດ. ມື້ນີ້ຂ້າພະເຈົ້າຊິມາສອນວິທີດາວໂຫຼດຟອນ. ຫຼາຍຄົນຖາມວ່າ ແນວໃດຊິຂຽນໜັງສືງາມ? ມື້ນີ້ເຮົາຊິມາຮູ້ນຳກັນວິທີການນຳໃຊ້ແອັບຕ່າງໆທີ່ຂຽນພາສາລາວທີ່ສາມາດປັບໄດ້ຫຼາຍວິທີ. ຂັ້ນຕອນທີໜຶ່ງ ເຮົາຊິມາເຂົ້າ Google ເນາະ. ເຊື່ອວ່າໂທລະສັບທຸກໆທ່ານໜ້າຊິມີແລ້ວ Google. ເຮົາມາເຂົ້າ Google ພິມຄຳວ່າ ໄຟລ໌ ໄຟລ໌ ພາສາໄທ ໄຟລ໌ ຄັນເຕັກເຂົ້າ ມັນຊິເປັນໜ້າຕ່າງແບບນີ້. ເຂົ້າຂັ້ນຕອນທີສອງ ເຕັກເຂົ້າ ແລ້ວມາເຂົ້າຢູ່ທີ່ເວັບຊັ້ນລ່າສຸດເນາະ. ເຂົ້າປຶບ ຊິດາວໂຫຼດຕິດຕັ້ງ ເຂົ້າເວັບຊັ້ນລ່າສຸດ. ໃນບັດນີ້ໂຫຼດໄດ້ແລ້ວ ມາເຂົ້າຕົວໄຟລ໌ອີກ ໄຟລ໌ຂອງໂທລະສັບເຮົາ ມາເຂົ້າທີ່ດາວໂຫຼດເນາະ. ຕົວນີ້ຈະແມ່ນລະບົບ Samsung ມັນຊິແມ່ນໜ້າຕ່າງແບບນີ້ ແຕ່ Vivo ຫຼື Oppo ໜ້າຊິແຕກຕ່າງກັນ ແຕ່ກະຊິປະມານນີ້. ຕິດຕັ້ງ ອອກແລ້ວ. ແລ້ວບັດນີ້ໃຫ້ແນະນຳໄປໂຫຼດຕົວແອັບ Pixel ໃນ Play Store. ພິມ P ເປັນໄປ ຊິເປັນຕົວນີ້ ແອັບຕົວນີ້ຂ້າພະເຈົ້າຊິດາວໂຫຼດໄວ້ແລ້ວ. ກັບມາເຂົ້າ Google ອີກ ບາດນີ້ພິມຄຳວ່າ ຟອນ ພາສາອັງກິດ ຟອນ ຕົວ F ຕົວ O ຕົວ N ຟອນລາວ ຟອນ ເປັນໜ້າຕາແບບນີ້ ເຂົ້າໂຕທຳອິດນີ້ເລີຍ ຊິເປັນໜ້າຕ່າງແບບນີ້ ໃຫ້ເຮົາເລືອກ ບາດນີ້ເຮົາຊິເອົາຟອນ ເອົາແຕ່ໃຈມັກເດີ ດຽວນີ້ ໃຫ້ເລືອກ ດຽວນີ້ຂ້າພະເຈົ້າຊິລອງເຂົ້າໄປໂຫຼດຟອນນີ້ເບິ່ງ. ຄັນຊິໂຫຼດເຕັກເຂົ້າ ມັນຊິເປັນໜ້າຕ່າງແບບນີ້ ບັນທຶກ. ໂອ້ຍ ບໍ່ແມ່ນ ບໍ່ແມ່ນ ເປີດໄຟລ໌ ອະນຸຍາດ. ຕຽມ ແລ້ວເຮົາຊິມາເຂົ້າຕົວໄຟລ໌ທີ່ເຮົາໂຫຼດຢູ່ Google ປາບ ມັນຊິອອກຢູ່ນີ້. ເຂົ້າໜ້ານີ້ ເຂົ້າດາວໂຫຼດ ບາດນີ້ດາວໂຫຼດ ຊິເປັນ ແລ້ວກະເນັ້ນໄວ້ ມັນຊິໄມ້ຕິກໃຫ້ ແລ້ວກະເຂົ້າໂຕສາມຈ້ຳ ເຂົ້າໄປທີ່ແຕກໄຟລ໌ໄປທີ່ ແຕກໄຟລ໌ໄປທີ່ ເນັກເຂົ້າ ຕົກລົງ ມັນແຕກໂອໂຕ້ໃຫ້ເລີຍ ເຫັນບໍ່? ແລ້ວລົບໂຕທີ່ມີແຊກໆລົງຂ້າງກາງ ເພາະວ່າມັນຊິສັບສົນ ຄັນເຮົາບໍ່ລົບ ເວລາເຮົາໂຫຼດມາຫຼາຍມັນຊິສັບສົນ ລົບອອກ ແຕກແລ້ວຈຶ່ງລົບເດີ ລົບ ມາເຂົ້າແອັບຕົວນີ້ບາດນີ້. ເຂົ້າໂຕນີ້ ເອົາປ່ຽນພາສາລາວກ່ອນ. ຂ້ອຍຮັກເມືອງລາວ. ໂອເຄນະ ທຳອິດມັນຊິເປັນໜ້າຕ່າງແບບນີ້ ແມ່ນບໍ່? ບາດນີ້ເຮົາຊິມາໃສ່ຟອນທີ່ເຮົາໂຫຼດເມື່ອກີ້ນີ້ ເຂົ້າໂຕຟອນ ເຫັນບໍ່? ຟອນ AB ນີ້ AD ບໍ່ແມ່ນ AB ມັນຊິເປັນໜ້າຕ່າງແບບນີ້ ມັນຊິບໍ່ໄດ້ ເພາະວ່າເຮົາຍັງບໍ່ເພີ່ມເຂົ້າ. ສະນັ້ນ ທຸກຄົນຢ່າຟ້າວຕົກໃຈວ່າມັນບໍ່ໄດ້. ເຮົາມາເຂົ້າເຄິ່ງກາງນີ້ ເຫັນບໍ່? ໂຕເຄິ່ງກາງ ແລ້ວກໍເພີ່ມ ເຫັນບໍ່? ໂຕ T ນີ້ ຈ້ຳໄມ້ບວກ ເຂົ້ານີ້ ເຂົ້າທີ່ດາວໂຫຼດ ທີ່ເຮົາດາວໂຫຼດໄວ້ເມື່ອກີ້ນີ້ ເຂົ້າໄປ ນີ້ມັນຊິເປັນໜ້າຕ່າງແບບນີ້ ໃຫ້ເຮົາເລືອກ ຕິກເຂົ້າທີ່ເຮົາຈະເພີ່ມ. ໂອເຄ ເຫັນບໍ່? ອອກແລ້ວ ໄດ້ແລ້ວ ປິງ ເຫັນບໍ່? ຫຼືຊິປັບ ໄດ້ ງາມ. ເອົາ ຄລິບນີ້ກໍຂໍຈົບພຽງເທົ່ານີ້. ໃຜທີ່ບໍ່ທັນເຂົ້າໃຈ ສາມາດຄອມເມັນຫາໄດ້ເດີ້.